ຄລິບນີ້ຂ້າພະເຈົ້າຈະມາຕອບຄຳຖາມຂອງ FC ທ່ານໜຶ່ງ ເພິ່ນຖາມມາວ່າ ຖ້າວ່າເຮົາຕ້ອງການຈອດລົດເປັນເວລາດົນນານນີ້ ເຮົາຈະຕ້ອງໄດ້ຈອດແບບໃດຈຶ່ງຖືກວິທີເນາະ. ຢູ່ໃນນີ້ມັນມີຫຼາຍປະເດັນທີ່ຕ້ອງໄດ້ເອົາໃຈໃສ່ເນາະ. ຈຸດທີໜຶ່ງກໍຄືເລື່ອງໝໍ້ໄຟເນາະ, ເພື່ອປ້ອງກັນບໍ່ໃຫ້ໝໍ້ໄຟເສື່ອມ ໝໍ້ໄຟເບີດ ແມ່ນໃຫ້ຖອດຂົ້ວຂອງໝໍ້ໄຟໜຶ່ງອອກ ຫຼືວ່າອາດຈະໝັ່ນຕິດຈັກ ອຸດຈັກໄວ້ປະມານ 10 ຫາ 15 ມື້ໃຫ້ຕິດເທື່ອໜຶ່ງເນາະ. ຈຸດທີສອງແມ່ນສູບລົມຢາງລົດໃຫ້ແກ່ນກວ່າປົກກະຕິ. ຈຸດທີສາມເນາະ ບໍ່ໃຫ້ໃຊ້ເບຣກມືຄ້າງໄວ້ ເພື່ອປ້ອງກັນບໍ່ໃຫ້ເກີດເບຣກມືໝ້ຽງ ຫຼືວ່າເບຣກມືຕິດເນາະ. ໂດຍການເຂົ້າຕົວ P ສຳລັບເກຍໂອໂຕ້ເນາະ ຫຼືວ່າເຂົ້າເກຍໜຶ່ງ ຫຼືເກຍສອງ ສຳລັບເກຍກະປຸກນີ້, ພ້ອມກັນນັ້ນໃຫ້ຊອກໄມ້ ຫຼືຊອກຫຍັງມາໝູນຕີນລົດໄວ້. ຈຸດຕໍ່ມາແມ່ນໃຫ້ໝັ່ນກວດເບິ່ງບັນດານ້ຳຫຼໍ່ລື່ນ ນ້ຳຫຼໍ່ເຢັນຕ່າງໆນີ້. ສຳລັບນ້ຳມັນລົດແມ່ນແນະນຳໃຫ້ເຕີມເຕັມຖັງນະ ເພື່ອປ້ອງກັນບໍ່ໃຫ້ຖັງເກີດໝ້ຽງພາຍໃນນີ້. ຕົວລົດທາງນອກນີ້ແມ່ນແນະນຳໃຫ້ຊອກຜ້າຫຍັງມາປົກຄຸມໄວ້ ເພື່ອປ້ອງກັນສີລົດຕາຍເຮົາຕາຍໄວເນາະ. ທາງໃນລົດແມ່ນໃຫ້ ເພື່ອປ້ອງກັນຄວາມອັບຊື້ນ ແມ່ນໃຫ້ແນະນຳໃຫ້ເປີດກະຈົກໜ້ອຍໜຶ່ງ ເພື່ອໃຫ້ອາກາດທາງໃນສາມາດລະບາຍອອກໄດ້. ນອກຈາກນັ້ນ ອັນດັບສຸດທ້າຍແມ່ນໃຫ້ຊອກຢາກັນໜູ ປ້ອງກັນໜູນີ້ມາໄວ້ຢູ່ໃນລົດ ແລ້ວກໍຫ້ອງຈັກນີ້ ເພື່ອປ້ອງກັນບໍ່ໃຫ້ໜູເຂົ້າໄປກັດສາຍຟືນສາຍໄຟ ຫຼືວ່າກັດເບາະລົດເຮົາໄດ້ເນາະ. ສິ່ງທີ່ກ່າວມາຂ້າງເທິງນັ້ນແມ່ນບັນດາຈຸດທີ່ຕ້ອງໄດ້ເອົາໃຈໃສ່ ຖ້າວ່າເວລາເຮົາຈອດລົດປະໄວ້ດົນນານນີ້. ຖ້າວ່າເຈົ້າຍັງມີຈຸດໃດທີ່ຍັງບໍ່ເຂົ້າໃຈ ຫຼືວ່າຕ້ອງການຂະຫຍາຍຄວາມ ສາມາດຄອມເມັນສອບຖາມມາຕື່ມໄດ້ເນາະ. ຂໍຂອບໃຈ.